ຮູ້ບໍ່ວ່າຄົນຢູ່ເມການີ້ເຂົາເຮັດວຽກແລ່ນນຳເວລາ ແບບໂມງເປັນໂມງ ເວລາເປັນເວລາຫັ້ນນະ. ຄັນວຽກກຳມະກອນນີ້ເຂົາຊິມີເວລາກິນເຂົ້າທ່ຽງປະມານ 30 ນາທີ. ຢູ່ພີ້ກໍເລີຍມີຮ້ານອາຫານຟາສຟູດ ຫຼືວ່າອາຫານແບບສັ່ງເລັ່ງດ່ວນນະທຸກຄົນ. ເວລາເຈົ້າໄປສັ່ງອາຫານ ເຈົ້າຂີ່ລົດໄປແລ້ວ ເຈົ້າບໍ່ຕ້ອງລົງລົດເນາະ ເຈົ້າສັ່ງຂອງກິນຢູ່ໃນລົດ ແລ້ວກໍຂີ່ລົດອ້ອມໄປ ໄປເກັບ ໄປເອົາຂອງກິນທີ່ວ່າຢູ່ທາງຂ້າງຮ້ານຫັ້ນນະ ແລ້ວກໍຂີ່ອອກໄປເລີຍ. ໃຊ້ເວລາກໍຊິບໍ່ດົນດອກ ຄັນອັນຮ້ານໂຕໃດບໍ່ມີຄົນຫຼາຍກໍຊິປະມານ 5 ຫຼື 10 ນາທີນີ້ແຫຼະ. ມື້ນີ້ເປັນວັນອາທິດ ຂ້ອຍບໍ່ໄດ້ມາຊື້ຂອງກິນທຸກຄົນ ຂ້ອຍມາຊື້ກາເຟທາງຂ້າງຮ້ານນີ້ແຫຼະ. ຮ້ານໂຕນີ້ກໍຄືກັນເນາະ ແບບເຮົາຂີ່ລົດກາຍໄປ ເຮົາສັ່ງເອົາກໍໄດ້ ແຕ່ວ່າຂ້ອຍຢາກລົງມາເບິ່ງທາງໃນຫັ້ນນະ ມາເບິ່ງຈອກເນາະ. ຈອກກໍມີແຕ່ລາຄາຕ່ຳສຸດຄື 25 ດອນ ສູງສຸດຄື 50 ດອນທຸກຄົນ. ປ້າ ຈອກຊື່ໆກໍແພງແທ້ ຂ້ອຍກໍເລີຍວ່າ ໂອ້ ກັບມາໃຊ້ຈອກຢູ່ເຮືອນ ຈອກໃນນັ້ນຄືອັນ ມັນກັນຮ້ອນກັນເຢັນໄດ້ໃດ໋. ສົມມຸດວ່າເຮົາໃສ່ນ້ຳຮ້ອນກໍມັນຮ້ອນໄດ້ດົນນະ ຄັນໃສ່ນ້ຳເຢັນກໍເຢັນໄດ້ດົນນະທຸກຄົນ ມັນກໍເລີຍລາຄາແພງເນາະ. ຂ້ອຍອອກມາຢູ່ລົດຂ້ອຍແລ້ວ ຄືຂ້ອຍຊື້ນ້ຳສາມຈອກ ລາຄາສາມຈອກນີ້ 18 ດອນ ແລະເຂົາມີອັນ ຄັນເຈົ້າຢາກໃຫ້ທິບເຂົາກໍໃຫ້ເນາະ ຖ້າລວມທັງທິບກໍຊິປະມານ 20 ດອນແຫຼະ. ເພາະວ່າເວລາເຮົາອັນປ່ອນຄາດເຂົ້າໄປ ເຂົາກໍຊິຖາມເຈົ້າໂລດເນາະວ່າເຈົ້າຊິໃຫ້ທິບຈັກເປີເຊັນ ມັນມີ 10 ເປີເຊັນ 15 ເປີເຊັນແບບນີ້. ນ້ຳສາມຈອກນີ້ນະ ຖ້າເປັນເງິນກີບກໍຊິປະມານ 400,000 ກີບພຸ້ນແຫຼະເນາະ ປາໂຕ. ແຕ່ກີ້ຂ້ອຍກໍບໍ່ໄດ້ມັກກິນດອກ ແຕ່ຕອນນີ້ຫັ້ນນະ ຄືວ່າກິນແລ້ວຕິດເດ້ທຸກຄົນ ກິນແລ້ວຮູ້ສຶກວ່າຢາກກິນອີກ ຢາກກິນເລື້ອຍໆຫັ້ນນະ. ຄັນຂ້ອຍກໍຂ້ອຍຊິຊື້ສາມຈອກນະ ກໍຍ້ອນວ່າຄັນຂ້ອຍຊື້ຈອກດຽວນະທຸກຄົນ ຂ້ອຍປະຈອກໄວ້ທົ່ວທີບເນາະ ແລະຜົວກັບມັນລູກມາເຫັນນະ ເຂົາເຈົ້າຕໍ່ວ່າຂ້ອຍເດ້ ວ່າຂ້ອຍໄປລີ້ກິນຜູ້ດຽວ. ຂ້ອຍກໍເລີຍຊື້ສາມຈອກ ຊື້ມາໃຫ້ເຂົານຳ ແຕ່ວ່າທຸກຈອກນະ ຂ້ອຍກໍຊິມໄປເບິດເລີຍແຫຼະ. ຫຼັງຈາກຊື້ນ້ຳດື່ມແລ້ວ ຂ້ອຍກໍໄປຕະຫຼາດຕໍ່ເນາະ ໄປຊື້ເຄ້ກ. ເຄ້ກກ້ອນນີ້ຄືລາຄາ 25 ດອນ ລວມເປັນເງິນກີບກໍຊິປະມານ 500,000 ກີບ 500,000 ປາຍກີບພຸ້ນແຫຼະ ຂ້ອຍວ່າ. ເປັນວັນເກີດຂອງຄົນໃນຄອບຄົວ ກໍເລີຍຊື້ເຄ້ກມາເນາະ ແລ້ວກໍຊື້ຂອງຢູ່ຂອງກິນຕາມປົກກະຕິ. ມື້ນີ້ຂ້ອຍກໍໂຊກດີແດ່ເນາະ ໄປພໍ້ກຸ້ງທີ່ວ່າມັນລົດລາຄາ ຖົງໜຶ່ງມີແຕ່ 6 ດອນປາຍນີ້ແຫຼະ. ປົກກະຕິຊື້ບໍ່ໄດ້ໄດ້ສ່ຳນີ້ນະທຸກຄົນ ຂ້ອຍກໍເລີຍດີໃຈແດ່ ໄດ້ຂອງມັກລາຄາຖືກ. ຊື້ຂອງກິນຢູ່ພີ້ຕໍ່ບໍ່ໄດ້ເດ້ທຸກຄົນ ລາຄາສ່ຳໃດສ່ຳນັ້ນ.